ປປ ລາວ ເປັນປະເທດນ້ອຍ ຕັ້ງຢູ່ອາຊີຕາເວັນອອກສຽງໃຕ້ ເຊິ່ງເຕັມໄປດ້ວຍມໍລະດົກວັດທະນະທຳອັນເກົ່າແກ່, ມີຮີດຄອງປະເພນີອັນດີງາມ, ມີພູມສັນຖານທີ່ສວຍສົດງົດງາມ ແລະ ອຸດົມໄປດ້ວຍຊັບພະຍາກອນທຳມະຊາດທີ່ຫຼາກຫຼາຍ. ແຕ່ເຖິງຢ່າງໃດກໍຕາມ, ສປປ ລາວ ເປັນປະເທດທີ່ບໍ່ມີຊາຍແດນຕິດຈອດກັບທະເລ, ມີປະຊາກອນພຽງແຕ່ 6,500,000 ຄົນ ແລະ ມີພູມສັນຖານສ່ວນໃຫຍ່ເປັນພູສູງ, ຈຶ່ງເປັນສາເຫດເຮັດໃຫ້ລະບົບຄົມມະນາຄົມຂົນສົ່ງ ແລະ ໂລຈິສຕິກ ຍັງບໍ່ທັນເຊື່ອມຈອດກັນໄດ້ດີເທົ່າທີ່ຄວນ. ພ້ອມດຽວກັນກໍຍັງມີຂະໜາດຕະຫຼາດທີ່ນ້ອຍ, ເຮັດໃຫ້ການພັດທະນາເສດຖະກິດຂອງ ສປປ ລາວ ພົບພໍ້ກັບສິ່ງທ້າທາຍພໍສົມຄວນ. ເພື່ອເປັນການຍົກສູງບົດບາດທາງດ້ານການເມືອງ ແລະ ສະຖານະທາງດ້ານເສດຖະກິດຂອງ ສປປ ລາວ ໃນເວທີໂລກ, ສປປ ລາວ ໄດ້ເຂົ້າຮ່ວມເປັນພາຄີຂອງປະຊາຄົມປະຊາຊາດອາຊີຕາເວັນອອກສຽງໃຕ້ ຫຼື ອາຊຽນ ໃນປີ 1997. ປະເທດສະມາຊິກອາຊຽນທັງ 10 ປະເທດ ມີຄວາມພະຍາຍາມພັດທະນາເສດຖະກິດໃຫ້ມີການຂະຫຍາຍຕົວ, ສ້າງສັງຄົມໃຫ້ມີຄວາມກ້າວໜ້າ, ສ້າງອາຊຽນໃຫ້ເປັນຂົງເຂດແຫ່ງສັນຕິພາບ ແລະ ສະຖຽນລະພາບ ບົນພື້ນຖານມິດຕະພາບ ແລະ ການຮ່ວມມືທີ່ດີຕໍ່ກັນ. ປີ 2015 ແມ່ນຫຼັກໝາຍແຫ່ງໄຊຊະນະທີ່ສຳຄັນທີ່ສຸດຂອງອາຊຽນ, ເຊິ່ງເປັນປີທີ່ອາຊຽນປະກາດສ້າງຕັ້ງປະຊາຄົມເສດຖະກິດອາຊຽນ. ໃນນີ້, ກຳແພງພາສີນຳເຂົ້າ ແລະ ສິ່ງກີດຂວາງດ້ານລະບຽບການ ທີ່ສົ່ງຜົນກະທົບຕໍ່ການຄ້າ ແລະ ການລົງທຶນພາຍໃນຂົງເຂດນີ້ ໄດ້ຖືກລົບລ້າງລົງຫຼາຍສົມຄວນ, ເຊິ່ງເປັນເງື່ອນໄຂໃຫ້ ສປປ ລາວ ສາມາດປະກອບສ່ວນເຂົ້າໃນຕະຫຼາດ ແລະ ຕ່ອງໂສ້ມູນຄ່າເພີ່ມລະດັບພາກພື້ນໄດ້ຫຼາຍຍິ່ງຂຶ້ນ. ການເປັນປະທານອາຊຽນຂອງ ສປປ ລາວ ແມ່ນບາດກ້າວທຳອິດທີ່ສຳຄັນໃນການປະກອບສ່ວນອັນຕັ້ງໜ້າເພື່ອບັນລຸວິໄສທັດ 2025 ຂອງປະຊາຄົມເສດຖະກິດອາຊຽນ. ກ່ອນອື່ນໝົດ, ອາຊຽນໄດ້ພະຍາຍາມຫັນຕົນເອງໃຫ້ກາຍເປັນຂົງເຂດທີ່ມີການເຊື່ອມໂຍງ ແລະ ເຊື່ອມຈອດສູງທາງດ້ານເສດຖະກິດ, ເຊິ່ງການເຄື່ອນຍ້າຍຂ້າມແດນຂອງສິນຄ້າ, ການບໍລິການ, ການລົງທຶນ, ການເງິນ ແລະ ແຮງງານທີ່ມີສີມື ສາມາດເຮັດໄດ້ຢ່າງສະດວກໂດຍບໍ່ມີອຸປະສັກ. ສອງ, ທຸລະກິດທຸກຂະໜາດສາມາດຂະຫຍາຍຕົວ, ສ້າງສັນນະວັດຕະກຳໃໝ່ ແລະ ຂະຫຍາຍກິດຈະການຂອງຕົນຢູ່ໃນພາກພື້ນທີ່ມີການແຂ່ງຂັນສູງ. ສາມ, ການຮ່ວມມືລະດັບພາກພື້ນຈະຮັບປະກັນຄວາມສາມາດໃນການແຂ່ງຂັນຂອງທຸກປະເທດສະມາຊິກໃນຂະແໜງການບຸລິມະສິດ ເຊັ່ນ ທ່ອງທ່ຽວ, ກະສິກຳ ແລະ ສາທາລະນະສຸກ. ສີ່, ຜົນປະໂຫຍດຈາກການເຊື່ອມໂຍງເສດຖະກິດຈະຖືກແບ່ງປັນຢ່າງເປັນທຳລະຫວ່າງປະເທດສະມາຊິກອາຊຽນ, ເຊິ່ງຈະສາມາດເພີ່ມຂີດຄວາມສາມາດໃຫ້ແກ່ SMEs ຜູ້ປະກອບການໜຸ່ມນ້ອຍ ແລະ ແມ່ຍິງ. ຫ້າ, ຕໍ່ກັບແຜນການກ່ຽວກັບນະໂຍບາຍສາກົນຂອງອາຊຽນ, ປະເທດສະມາຊິກອາຊຽນຈະສືບຕໍ່ເຈລະຈາເພື່ອບັນລຸຂໍ້ຕົກລົງທາງດ້ານການຄ້າກັບປະເທດຄູ່ເຈລະຈາທີ່ສຳຄັນຂອງອາຊຽນ ເພື່ອຫັນອາຊຽນໃຫ້ກາຍເປັນສູນກາງ ໂອກາດອັນດີໃຫ້ແກ່ການສ້າງຄວາມຫຼາກຫຼາຍໃຫ້ແກ່ຂະແໜງການເສດຖະກິດ, ສ້າງວຽກເຮັດງານທຳ. ອາຊຽນໄດ້ເຮັດໃຫ້ບັນດາຕົ້ນທຶນທາງການຄ້າ, ການຂົນສົ່ງໄດ້ຫຼຸດລົງ, ຊຶ່ງເຮັດໃຫ້ການເຊື່ອມຕໍ່ຂອງລາວກັບຕາໜ່າງການຜະລິດ ແລະ ການຄ້າໃນລະດັບພາກພື້ນມີຄວາມເຂັ້ມແຂງຂຶ້ນກວ່າເກົ່າ. ຈຸດແຂງທາງດ້ານຄ່າແຮງງານທີ່ຕ່ຳ, ພະລັງງານສະອາດ ແລະ ລາຄາທີ່ສາມາດຈ່າຍໄດ້, ບວກກັບສະຖຽນລະພາບທາງດ້ານເສດຖະກິດ ແລະ ການເມືອງ ຍັງຈະສືບຕໍ່ອັນເປັນເງື່ອນໄຂທີ່ດີ ຊ່ວຍໃຫ້ ສປປ ລາວ ເຊື່ອມໂຍງເຂົ້າໃນຕ່ອງໂສ້ມູນຄ່າເພີ່ມຂອງພາກພື້ນ ແລະ ຂອງໂລກ. ເມື່ອບໍລິສັດຕ່າງຊາດໄດ້ສ້າງຕັ້ງເຄືອຂ່າຍການຜະລິດໃນອາຊຽນ, ສປປ ລາວ ກໍສາມາດດຶງດູດເອົາສ່ວນແບ່ງຈາກການລົງທຶນເຂົ້າໃນອຸດສາຫະກຳປຸງແຕ່ງທີ່ໃຊ້ແຮງງານຫຼາຍ, ລວມທັງຂະແໜງການບໍລິການ, ການທ່ອງທ່ຽວ ແລະ ໄຟຟ້ານ້ຳຕົກ. ຂະນະດຽວກັນ ເຮົາກໍມີພິຈາລະນາໃນອົງລວມຂອງເລື່ອງຄ່າພະລັງງານ, ຄ່າແຮງງານ นะครับ ຊຶ່ງເປັນໄປຕາມເກນຂອງເປົ້າໝາຍທີ່ທາງບໍລິສັດນິຄອນเนี่ยได้คาดหวังไว้ ດັ່ງນັ້ນ ເຮົາເລີຍມີການຕັດສິນໃຈໃນການລົງທຶນທີ່ນີ້ ครับ. ที่ประเทศลาว แล้วก็คนประเทศลาวเนี่ยมีความสามารถที่จะทำงานในດ້ານເທັກໂນໂລຢີ ຫຼືວ່າໄຮເທັກໂນໂລຢີທີ່ເຮົານຳເຂົ້າມາ. ຖືວ່າເສັ້ນທາງທີ່ສະຫວັນນະເຂດເຮົານີ້ ເປັນຈຸດທີ່ສຳຄັນທີ່ເຊື່ອມຕໍ່ຈີນ, ອາຊີ ແລ້ວກໍພາຍໃນອາຊີເຮົານີ້ ເຮັດໃຫ້ລາວນີ້ເປັນທີ່ວ່າແຫ່ງທີ່ສຳຄັນ ເປັນຈຸດທີ່ການຜະລິດຂອງອາຊີ. ຍ້ອນປະຊາຄົມເສດຖະກິດອາຊຽນ, ປັດຈຸບັນຜູ້ບໍລິໂພກໃນລາວຈຶ່ງມີທາງເລືອກໃນການຊົມໃຊ້ສິນຄ້າທີ່ຫຼາກຫຼາຍ ແລະ ລາຄາທີ່ຕ່ຳລົງ. ເຖິງຢ່າງໃດກໍຕາມ, ສປປ ລາວ ຍັງຈະຕ້ອງສືບຕໍ່ປັບປຸງສະພາບແວດລ້ອມໃນການດຳເນີນທຸລະກິດໂດຍລວມ ເພື່ອໃຫ້ສາມາດແຂ່ງຂັນກັບປະເທດເພື່ອນບ້ານອາຊຽນໄດ້. ສິ່ງທ້າທາຍຫຼັກສຳລັບທຸລະກິດຂອງລາວ ແມ່ນການເພີ່ມທະວີຄວາມສາມາດໃນການແຂ່ງຂັນກັບການນຳເຂົ້າ ແລະ ເພື່ອໃຫ້ກາຍເປັນສ່ວນໜຶ່ງຂອງລະບົບຕ່ອງໂສ້ມູນຄ່າເພີ່ມໃນລະດັບພາກພື້ນ. ດັ່ງນັ້ນ, ທຸລະກິດຂອງລາວຕ້ອງຕັ້ງໜ້າກຽມຄວາມພ້ອມ ເພື່ອຍາດແຍ່ງເອົາດັ່ງກ່າວ. ຂ້າພະເຈົ້າເຫັນວ່າອາຊຽນມີທັງຄວາມທ້າທາຍ ແລະ ເປັນໂອກາດ. ສິ່ງທ້າທາຍກໍຄື ເຮົາຈະໄດ້ມີຄູ່ແຂ່ງທີ່ວ່າສູງຂຶ້ນຢູ່ໃນຂົງເຂດທຸລະກິດທີ່ວ່າເຮົາເຮັດຢູ່, ແຕ່ອາດຈະມີໂອກາດຫຼາຍກວ່າ ຍ້ອນວ່າຖ້າຫາກວ່າເຮົາເຈາະແຕ່ສະເພາະຕະຫຼາດ ຫາກແຕ່ວ່າໃນອະນາຄົດກໍແນໃສ່ປະເທດພາຍນອກນີ້ລະ. ແຜນການເຂົ້າເຖິງຕະຫຼາດໃນອາຊຽນເນາະ ທາງການໃຫ້ບໍລິການທາງດ້ານ IT Service ສ່ວນຫຼາຍແມ່ນເຮົາຈະຮ່ວມມືກັບບັນດາບໍລິສັດຢູ່ໃນພາກພື້ນເອງ ເພື່ອວ່າເຮົາຈຶ່ງສາມາດໃຫ້ບໍລິການໄດ້ຢ່າງເຕັມທີ່. ນອກຈາກນັ້ນ ຄົນລາວເຮົາເອງກໍຍັງເປັນຄົນທີ່ມີນ້ຳໃຈດີງາມ ແລ້ວກະໃຫ້ບໍລິການໄດ້ຢ່າງເຕັມທີ່. ການສົ່ງເສີມຄວາມສາມາດແກ່ງແຍ່ງແຂ່ງຂັນຂອງທຸລະກິດລາວ ເປັນໜຶ່ງໃນສາມແຜນງານຂອງກະຊວງອຸດສາຫະກຳ ແລະ ການຄ້າ. ດັ່ງນັ້ນ, ພວກຂ້າພະເຈົ້າຈະສືບຕໍ່ຄວາມພະຍາຍາມດັ່ງກ່າວ ເພື່ອຊ່ວຍໃຫ້ທຸລະກິດຂອງລາວມີຄວາມສາມາດແຂ່ງຂັນໃນການສົ່ງອອກສິນຄ້າ ກໍຄືການບໍລິການຂອງຕົນເອງ. ທັງນີ້ກໍເພື່ອເປັນການປະກອບສ່ວນເຂົ້າໃນການເຊື່ອມໂຍງເຂົ້າພາກພື້ນ ແລະ ສາກົນຂອງທຸລະກິດລາວເວົ້າສະເພາະ ແລະ ກໍ ສປປ ລາວ ຂອງພວກເຮົາເວົ້າລວມ. ທ່ານສາມາດເລີ່ມຕົ້ນແຕ່ດຽວນີ້. ກ້າວຂຶ້ນສູ່ຄວາມສຳເລັດອີກລະດັບ.